ມື້ທີ 30 ຮອບທີໜຶ່ງໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ມື້ນີ້ກໍເປັນມື້ສຸດທ້າຍຂອງໂປຣເຈັກປັ້ນພອດຂອງເຮົາແລ້ວເນາະ. ມາເບິ່ງນຳກັນວ່າໃນມື້ສຸດທ້າຍນີ້ ຂ້ອຍຈະສາມາດທຳກຳໄລໄດ້ຮອດເປົ້າຫຼືບໍ່. ກ່ອນທີ່ຈະເຂົ້າໄປສູ່ການເທຣດຕົວຈິງ, ຢ້ຳວ່າທຸກໆການລົງທຶນມີຄວາມສ່ຽງ. ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້, ເພາະວ່າຄວາມສ່ຽງມັນມີສູງ. ແນ່ນອນ, ຄວາມສ່ຽງທີ່ສູງຈະມາກັບຜົນຕອບແທນທີ່ສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້, ຢາກເຂົ້າມາສຶກສາຮຽນຮູ້, ແຕ່ບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງ, ສາມາດທັກເຂົ້າມາປຶກສາໄດ້, ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້, ດຽວເຮົາໄປເຂົ້າສູ່ການເທຣດຕົວຈິງນຳກັນເລີຍ. ຕອນນີ້ຢູ່ທີ່ໜ້າກະດານເທຣດຂອງ BX Trade ເນາະ. ຕອນນີ້ຢູ່ທີ່ໜ້າກຣາຟຂອງກຣາຟ Dogecoin ເນາະ, ກຣາຟ Dogecoin. ຕອນນີ້ຕະຫຼາດກຳລັງກັບໂຕຂຶ້ນໄປເນາະ, ກຳລັງກັບໂຕຂຶ້ນໄປ. ແຕ່ວ່າເບິ່ງຕະຫຼາດໂດຍລວມຕອນນີ້ມັນຈະຢູ່ໃນແນວໂນ້ມຂອງຂາລົງມາເລີຍເນາະ, ຂາລົງມາເລີຍ. ຖ້າວ່າມັນຂຶ້ນໄປນີ້ ມັນໜ້າຈະສ້າງໄຮທີ່ຕ່ຳກວ່າໂຕນີ້ເນາະ, ມັນຈະເປັນເທຣນລົງໄປ. ມາ ອໍເດີແລກເລີຍເນາະ. ໂອ້ ຕອນນີ້ມີແຮງຂາຍເຂົ້າມາລະ. ມານີ້ຊິມໄປທີ່ອໍເດີເຊລກ່ອນເນາະ, ຈັດໄປທີ່ອໍເດີເຊລກ່ອນ. ຖ້າວ່າອໍເດີນີ້ສາມາດລົງໄດ້ນີ້ ມີໂອກາດລົງຍາວລົງມາ ທະລຸຖານໂຕນີ້ເນາະ, ທະລຸລົງມາເລີຍ. ດຽວມາເບິ່ງກັນວ່າຈະເປັນໄປຕາມທີ່ຂ້ອຍວິເຄາະຫຼືບໍ່. ມາເບິ່ງກັນທີ່ອໍເດີແລກ ຈະສາມາດລົງມາປິດໄດ້ບໍ່? ໂອ້ ຕອນນີ້ຂຶ້ນໄປແລ້ວ. ໂອ້ ຂຶ້ນແຮງແທ້. ອໍເດີແລກແຫກໝານໃຫ້ບໍ່? ໂອເຄ ຖືວ່າອໍເດີແລກເຮົາພາດໄປ ເຮົາພາດໄປ. ເອົ້າ ໂອ້ ນຶກວ່າຊິພາດເນາະ, ດີດວິສຸດທ້າຍເນາະ ລົງມາໃຫ້ວິນເສີຍ. ໂອ້ ເມື່ອກີ້ນີ້ຖອດໃຈລະ ນຶກວ່າບໍ່ວິນລະເນາະ, ຂຶ້ນໄປບັກສູງໆ. ວິສຸດທ້າຍລົງມາໄດ້ຈັ່ງໃດເມື່ອກີ້ນີ້? ໂອ້ ແຮງຂາຍເຂົ້າມາກະທັນຫັນເນາະ. ມາ ຖືວ່າເຮົາວິນໄປໄມ້ແລກເນາະ. ຖືວ່າອໍເດີແລກແຫກໝານໄປແລ້ວ. ມາອໍເດີທີສອງ. ໂອ້ ຕອນນີ້ແຮງຊື້ເຂົ້າມາຫຼາຍເນາະ, ແຕ່ວ່າແນວໂນ້ມຍັງເປັນຂາຍຢູ່. ຈັດໄປທີ່ອໍເດີເຊລ ຫຼືວ່າອໍເດີຂາຍອີກຮອບໜຶ່ງ. ເບິ່ງກັນວ່າອໍເດີທີສອງຈະສາມາດລົງມາປິດໃຫ້ຂ້ອຍໄດ້ຫຼືບໍ່. ໂອ້ ຕອນນີ້ແຮງຊື້ເຂົ້າມາຫຼາຍ. ມາເບິ່ງກັນວ່າຈະສາມາດລົງໄດ້ຫຼືບໍ່. ເບິ່ງຈາກແນວໂນ້ມໂດຍລວມເນາະ, ຂ້ອຍຄິດວ່າມັນໜ້າຈະບໍ່ຂຶ້ນມາຫາຖານເກົ່າດອກເນາະ, ໜ້າຈະຢູ່ປະມານນີ້ແຫຼະ ແລ້ວກໍລົງໄປເນາະ. ຖ້າວ່າມັນສາມາດທະລຸນີ້ຂຶ້ນໄປນີ້ ມັນມີໂອກາດເປັນເທຣນຂາຂຶ້ນເລີຍ. ໂອເຄ ຖືວ່າໄມ້ທີສອງເຮົາພາດໄປເນາະ. ໂອເຄ ເມື່ອພາດແລ້ວ ໄມ້ນີ້ຈະຄູນເງິນມາເປັນ 15. ມາເບິ່ງກັນໃນອໍເດີນີ້. ຖ້າວ່າມີແຮງຂາຍເຂົ້າມານີ້ ຂ້ອຍຈະກຽມເຊລເລີຍ. ໂອ້ ພະຍາຍາມຂຶ້ນຢູ່ເນາະ ແຕ່ຍັງຂຶ້ນບໍ່ໄດ້. ມາ ໄມ້ນີ້ເຊລອີກຮອບໜຶ່ງ. ຖ້າເປັນໄປຕາມທີ່ວິເຄາະເນາະ ໄມ້ນີ້ມັນຈະລົງເນາະ ເພາະວ່າມັນຈະບໍ່ສາມາດຂຶ້ນໄປທະລຸຖານເກົ່ານີ້ໄດ້. ຖ້າມັນສາມາດຂຶ້ນໄປທະລຸຈຸດໆນີ້ໄດ້ເນາະ ຈຸດໆນີ້ໄດ້ ມັນມີໂອກາດຂຶ້ນໄປເລີຍ. ຖ້າບໍ່ສາມາດຂຶ້ນທະລຸຈຸດໆນີ້ເນາະ ຢູ່ປະມານນີ້ ມັນມີໂອກາດລົງມາປະມານນີ້ ລົງມາເລີຍເນາະ ລົງມາຍາວໆເລີຍ. ມາເບິ່ງກັນວ່າອໍເດີນີ້ຈະສາມາດປິດອໍເດີເຊລໃຫ້ຂ້ອຍໄດ້ຫຼືບໍ່. ຢ່າເດ້ລູກ ຢ່າເດ້. ເບຣກໄວ້. ໂອ້ ເຂົ້າມາກ່ອນ ແຮງຂາຍເຂົ້າມາກ່ອນ. ໂອ້ ດີດຂຶ້ນຕອນທ້າຍເນາະທຸກຄົນ. ບໍ່ເປັນໄປຕາມວິເຄາະຊ້ຳເນາະ. ຖືວ່າເຮົາພາດໄປສອງອໍເດີຕິດເນາະ, ຍັງເຫຼືອໂອກາດຄູນເງິນອີກສອງຄັ້ງເນາະ. ມາເບິ່ງກັນວ່າໃນຮອບນີ້ຂ້ອຍຈະທຳກຳໄລໄດ້ຫຼືບໍ່ເນາະ ຫຼືຈະໄດ້ສະຕັອບລອສແທນເນາະ. ໄມ້ນີ້ຄູນມາເປັນ 30 ຄູນມາເປັນ 30. ດຽວໄມ້ນີ້ຈະຜ່ານກ່ອນເນາະ, ດຽວລໍໃຫ້ມັນຄອນເຟີມກ່ອນວ່າມັນຈະໄປທິດທາງໃດເນາະ. ຕອນນີ້ມັນຂຶ້ນມາໃກ້ຖານແນວຕ້ານໂຕນີ້ແລ້ວ. ຖ້າວ່າມັນທະລຸຂຶ້ນໄປນີ້ ຂ້ອຍຈະກຽມບາຍຢ່າງດຽວເລີຍ. ຖ້າວ່າມັນບໍ່ສາມາດທະລຸໄດ້ແລ້ວມັນລົງມານີ້ ຂ້ອຍຈະກຽມເຊລ. ໄມ້ນີ້ຜ່ານໄປກ່ອນ. ດຽວເຮົາຕ້ອງລໍຈັງຫວະດີໆເນາະ. ມັນໜ້າຈະຂຶ້ນໄປທະລຸແທ້ບາດນີ້. ຕອນນີ້ຂຶ້ນມາທຽບແລ້ວ. ໃກ້ຈະທະລຸໄສ້ແລ້ວເນາະ, ໃກ້ຈະທະລຸໄສ້ແລ້ວ. ໂອເຄ ຄິດວ່າມັນໜ້າຈະປ່ຽນທິດທາງລະເນາະ. ຕອນນີ້ມັນລົງມາ ມັນເປັນໂຕ W ເນາະ, W ປຸບ ມັນຈະຂຶ້ນໄປເລີຍ. ມາເບິ່ງກັນທີ່ອໍເດີນີ້ເນາະ. ຂ້ອຍຈະກຽມອໍເດີບາຍບາດນີ້. ທະລຸຂຶ້ນໄປລະ ເຫັນບໍ່? ທະລຸຂຶ້ນໄປລະ. ຕອນນີ້ຍັງຕິດໄສ້ຢູ່ເນາະ ຕິດໄສ້ໜ້ອຍໜຶ່ງເນາະ. ຖ້າທະລຸໄສ້ນີ້ ຂ້ອຍຈະບາຍເລີຍເນາະ. ໂອເຄ ໂອ້ ຕອນນີ້ທະລຸມາໂຄດແຮງເລີຍ. ມາ ໄມ້ນີ້ຈັດໄປທີ່ອໍເດີບາຍເນາະ ຊື້ຂຶ້ນໄປເລີຍ. ມາເບິ່ງນຳກັນວ່າແຮງຊື້ຈະແຂງແຮງພໍບໍ່. ທະລຸມາແບບນີ້ ແຮງຊື້ຕ້ອງໄປແບບຍາວໆແລ້ວແຫຼະເນາະ ເປັນເທຣນຂາຂຶ້ນແບບງາມໆເລີຍລູກ. ໂອເຄ ໂອ້ ຂຶ້ນແບບງາມໆ ເຫັນບໍ່? ເມື່ອມັນທະລຸຈຸດໆນີ້ເນາະ ມັນຈະມີແຮງຊື້ເຂົ້າມາແບບຫຼາຍເລີຍເນາະ ພຸ່ງຂຶ້ນໄປເລີຍ. ມາ ຢ່າຟ້າວມາເດ້ ແຮງຂາຍຢ່າຟ້າວມາ ຢ່າເດ້ ຢ່າເດ້. ເຫຼືອເວລາອີກ ຫ້າ ສີ່ ສາມ ສອງ ໜຶ່ງ ໂອ້ ອໍ ວິສຸດທ້າຍ ວິສຸດທ້າຍດີດລົງ. ໂອ້ ເສັດບາດນີ້ ຊິໄດ້ຄູນເງິນໄມ້ທີສີ່ລະເນາະ. ບໍ່ວ່າ ມື້ສຸດທ້າຍຊິປິດທ້າຍດ້ວຍການເສຍ ບໍ່ໄດ້ໄດ໋ເນາະ. ໂອ້ ລົງມາວິສຸດທ້າຍເສີຍ. ມາ ອໍເດີນີ້ ອໍເດີຕັດສິນເນາະ ຖ້າວ່າວິນກໍໄດ້ໄປຕໍ່ ຖ້າພາດກໍຈະໄດ້ຢຸດເນາະ. ໄມ້ນີ້ຈັດໄປທີ່ອໍເດີບາຍອີກ ຊື້ຂຶ້ນໄປອີກຮອບໜຶ່ງ. ຖ້າວ່າອໍເດີນີ້ບໍ່ສາມາດຂຶ້ນໄປຕໍ່ໄດ້ ກໍຖືວ່າຂ້ອຍຈະໄດ້ຢຸດເນາະ ກໍຖືວ່າເຮົາປິດສາກດ້ວຍການເສຍເນາະ. ຖ້າວ່າໄມ້ນີ້ປິດອໍເດີບາຍ ຫຼືອໍເດີຂຽວໃຫ້ຂ້ອຍໄດ້ ກໍຖືວ່າຈະໄດ້ໄປຕໍ່. ມາເບິ່ງກັນວ່າຈະສາມາດປິດໃຫ້ໄດ້ຫຼືບໍ່. ຕອນນີ້ຂຶ້ນມາແລ້ວ ຂຶ້ນມາແລ້ວ ເຫຼືອເວລາອີກ ເຈັດ ຫົກ ຫ້າ ຢ່າເຮັດຄືເກົ່າເດ້ລູກ ສີ່ ສາມ ສອງ ໜຶ່ງ ໂອເຄ. ໂອ້ ຈົນໄດ້ກັ້ນໃຈເນາະທຸກຄົນເນາະ ລົງມາແບບຄືມື້ກີ້ເລີຍເນາະ ຄືຊິດີດແບບຮວບບາດດຽວເລີຍເນາະ ອີກໜ້ອຍດຽວມັນຈະຮອດແດງລະ. ໂອເຄ ກໍຖືວ່າວິນໄປເນາະ ເມື່ອວິນແລ້ວ ໄມ້ນີ້ກໍຈະກັບມາເດີນ 10 ຫຼຽນຄືເກົ່າເນາະ. ໂອ້ ເກືອບໄດ້ສະຕັອບລອດເນາະ. ໄມ້ນີ້ນີ້ບໍ່ເປັນຕາລົງເນາະ ແຕ່ວ່າມັນລົງໄດ້ຈັ່ງໃດເນາະ ຂຶ້ນໄປແທ່ງຍາວກວ່າໝູ່ເລີຍເນາະ ດີດລົງຕອນທ້າຍ. ໂອເຄ ໄມ້ນີ້ຈັດໄປທີ່ອໍເດີບາຍອີກ ຊື້ຂຶ້ນໄປອີກ. ໂອ້ ແຕ່ວ່າຕອນນີ້ແຮງຂາຍເຂົ້າມາລະ ໜ້າຈະມາພັກໂຕ. ຂຶ້ນໄປລູກ ຂຶ້ນໄປ ຂຶ້ນ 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 ໄດ້ບໍ່? ຂະຫຍັບຂຶ້ນ ຂະຫຍັບຂຶ້ນ ອ້າວ ຂະຫຍັບລົງຊ້ຳບາດນີ້. ຂຶ້ນໄປ ຂຶ້ນໄປ ແຮງຊື້ເຂົ້າມາ ແຮງຊື້ເຂົ້າມາ. ໂອ້ ແຮງຂາຍເຂົ້າມາຫຼາຍແທ້ ລົງມາກະຍາວ. ດີດກັບຄືນໄດ້ບໍ່? ຄືມັນລົງມື້ກີ້ນີ້ ດີດຂຶ້ນໄປລູກ. ຄືຊິບໍ່ໄດ້ແລ້ວເນາະ ລົງມາຍາວເກີນ. ໂອເຄ ໂອ້ ຖືວ່າເຮົາພາດໄປອີກລະ. ມານີ້ຄູນເງິນມາເປັນ 15. ໂອ້ ມື້ນີ້ນີ້ເຂົ້າຕະຫຼາດບໍ່ໄດ້ເນາະທຸກຄົນ ເບິ່ງແມ ພາດໄປສີ່ໄມ້ລະ ວິນແຕ່ສອງໄມ້ເນາະ ອອກໄປຫົກອໍເດີເນາະ ວິນເຣດຕ່ຳແຮງເນາະ. ຂໍແຕ່ພຽງເຮົາບໍ່ພາດຕິດຕໍ່ກັນສີ່ໄມ້ ແນ່ນອນ ເຮົາເຖິງເປົ້າແນ່ນອນ. ໂອ້ ຕອນນີ້ນີ້ມັນກັບໂຕລະທຸກຄົນ ມັນກັບໂຕລົງມາລະ. ມາ ໄມ້ນີ້ຂ້ອຍຈະເຊລເນາະ ຂາຍຕາມແຮງບາດນີ້ເນາະ ມັນລົງມາແລ້ວຕ້ອງຂາຍ. ມາເບິ່ງກັນວ່າອໍເດີນີ້ຈະລົງມາໄດ້ຫຼືບໍ່. ໄມ້ນີ້ເປັນໄມ້ຄູນເງິນ ເອົ້າ ໄມ້ນີ້ທີ່ຈິງເປັນໄມ້ຄູນເງິນ 15 ເນາະ ແຕ່ວ່າກົດເຂົ້າໄປເບິ່ງມື້ກີ້ແລ້ວອອກມາມັນເປັນ 10 ຄືເກົ່າເນາະ ຜິດພາດອີກແລ້ວ. ບໍ່ເປັນຫຍັງເນາະ ຖືວ່າເຮົາໜ້າຈະວິນລະໄມ້ນີ້ ແຕ່ວ່າເສຍດາຍເຮົາບໍ່ໄດ້ຄູນເງິນເນາະ. ປັບເງິນແລ້ວ ແຕ່ວ່າກົດໄປເບິ່ງສະເຕດເມັນການເທຣດ ແຕ່ວ່າກັບມາມັນຈະຣີເຊັດເປັນ 10 ຄືເກົ່າເນາະ. ໂອເຄ ຖືວ່າເຮົາວິນໄປເນາະ ເມື່ອວິນກໍຈະເດີນ 10 ຄືເກົ່າເນາະ. ເມື່ອກີ້ເຮົາປັບເງິນຜິດເນາະ ບໍ່ເປັນຫຍັງ. ມາເບິ່ງກັນທີ່ອໍເດີນີ້ ຖ້າວ່າມັນຈະປັບເປັນເທຣນຂາຂຶ້ນແທ້ໆເນາະ ມັນຈະລົງມາສ້າງໂລ ອັນນີ້ເປັນໂລທີ່ສູງກວ່າຕົວເກົ່າເນາະ ມັນຈະເປັນສະຫຼຽງແບບນີ້ຂຶ້ນໄປເນາະ ມັນຈະສະຫຼຽງແບບນີ້ຂຶ້ນໄປ ມີໂອກາດເນາະ. ໂອເຄ ມາ ໄມ້ນີ້ຈັດໄປທີ່ອໍເດີບາຍ ຊື້ຂຶ້ນໄປເລີຍ. ມາເບິ່ງກັນວ່າອໍເດີນີ້ຈະຂຶ້ນໄດ້ບໍ່. ຖ້າວ່າອໍເດີນີ້ຂຶ້ນໄດ້ນີ້ ມີໂອກາດຂຶ້ນໄປທະລຸຖານຕົວນີ້ເນາະ ມັນຈະຂຶ້ນໄປສ້າງໄຮໃໝ່ທີ່ສູງຂຶ້ນປະມານນີ້ເນາະ. ມາເບິ່ງນຳກັນວ່າອໍເດີນີ້ຈະປິດໃຫ້ເຮົາໄດ້ບໍ່. ດີດລົງມາເຮັດຫຍັງ? ຂຶ້ນໄປ ນິ່ງໆໄວ້ເດີລູກ ນິ່ງໆໄວ້ເດີ. ໂອເຄ ຂຶ້ນແລ້ວ ເບກໄວ້ ເບກໄວ້ ຢ່າໄດ໋ ເຈົ້າຢ່າໄດ໋ ຢ່າເດ້. ຫ້າ ສີ່ ສາມ ສອງ ໜຶ່ງ ສວຍງາມ. ເກືອບເນາະທຸກຄົນເນາະ ເກືອບມັນດີດລົງມາແດງ. ມາ ໄປເບິ່ງກຳໄລເຮົາກ່ອນ. ໂອ້ ຖືວ່າກຳໄລໃນຮອບທຳອິດເຮົາຮອດເປົ້າແລ້ວເດີ ຢູ່ທີ່ 25.25 ເນາະ ພໍດີຕົງເປົ້າເລີຍເນາະ ເປົ້າເຮົາຢູ່ທີ່ 25 ຫຼຽນເນາະ. ສະເຕດເມັນໃນຮອບນີ້ເນາະ ກໍຄືວ່າເຮົາອອກໄປທັງໝົດຢູ່ທີ່ ສອງເນາະ ສີ່ ຫົກ ແປດອໍເດີເນາະ ແປດອໍເດີນີ້ເຮົາວິນສີ່ອໍເດີ ພາດສີ່ອໍເດີເນາະ ວິນເຣດຢູ່ທີ່ 50% ເນາະ ກຳໄລພໍດີຕາມເປົ້າເລີຍເນາະ 25.25. ດຽວໄປປ້ອນກຳໄລໃສ່ຕາຕະລາງກ່ອນເນາະ. ມື້ທີ 30 ມື້ສຸດທ້າຍຂອງໂປຣເຈັກເນາະ ກຳໄລ 25.25 ຖືວ່າກຳໄລໄປຕາມເປົ້າໃນຮອບທີໜຶ່ງຂອງມື້ທີ 30 ເນາະ. ເອົາໄວ້ເຈີກັນໃນຮອບທີສອງເນາະ ຂອງມື້ທີ 30 ເຫັນບໍ່? ເປັນໄປຕາມທີ່ຂ້ອຍວິເຄາະເລີຍເນາະ. ຖ້າວ່າແທ່ງນີ້ຂຶ້ນ ມັນຈະສາມາດຂຶ້ນໄປສ້າງໄຮໃໝ່ ມີໂອກາດຂຶ້ນໄປສ້າງໄຮໃໝ່ທີ່ສູງກວ່າເກົ່າ. ເພາະວ່າຫຍັງ? ມັນສ້າງໂລໃໝ່ຮຽບຮ້ອຍແລ້ວ ເຫັນບໍ່? ມັນກໍຈະໄປສ້າງໄຮໃໝ່ທີ່ສູງກວ່າເກົ່າ. ອັນນີ້ຈະເປັນສະເຕັບຂອງຂາຂຶ້ນເນາະ. ໂອເຄ ເອົາໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.